嗨，大家好，欢迎来到今天的中文课，我是你们的汉语老师吴兰。 ສະບາຍດີທຸກຄົນເນາະ, ຂໍຕ້ອນຮັບເຂົ້າສູ່ຊ່ອງວູລາສະຕູດິໂອເນາະ. ມື້ນີ້ພວກເຮົາຈະມາຮຽນຮູ້ພາສາຈີນເນາະ ກ່ຽວກັບວັນ ແລະ ຊ່ວງເວລາຕ່າງໆເນາະ, ນັ້ນກໍຄື ມື້ນີ້, ມື້ອື່ນ, ມື້ຮື ແລະ ລາງມື້ຮືເນາະ, ມື້ວານ, ມື້ຊືນ ແລະ ກ່ອນມື້ຊືນເນາະ. ພາສາຈີນເຂົາຈະວ່າຈັ່ງໃດ? ມື້ນີ້ເຮົາຈະມາຮຽນຮູ້ນຳກັນເນາະ. ທຳອິດເນາະ ພວກເຮົາຈະມາຮຽນຮູ້ຄຳສັບຄຳວ່າ ມື້ນີ້ກັນກ່ອນເນາະ. ມື້ນີ້ໃນພາສາຈີນເຂົາຈະເວົ້າວ່າ 今天 今天. ມື້ອື່ນເຂົາຈະເວົ້າວ່າ 明天 明天. ມື້ຮືເຂົາກໍຈະເວົ້າວ່າ 后天 后天. ແລ້ວສາມມື້ຫຼັງຈາກນີ້ ຫຼືວ່າມື້ຫຼັງຂອງມື້ຮືນະ ເຂົາຈະເວົ້າວ່າ 大后天 大后天. ໂອເຄເນາະ, ຕໍ່ໄປເຮົາຈະມາຮຽນຮູ້ຄຳວ່າມື້ວານນຳກັນເນາະ. ມື້ວານເຮົາກໍຈະເວົ້າວ່າ 昨天 昨天. ມື້ຊືນເຮົາຈະເວົ້າວ່າ 前天ເນາະ 前天. ແລ້ວສາມມື້ກ່ອນ ຫຼືວ່າມື້ກ່ອນຂອງມື້ຊືນເນາະ, ນີ້ແມ່ນເຮົາຈະເວົ້າວ່າ 大前天. ແມ່ນແຕ່ວ່າເອົາ 大 ມາຢູ່ທາງໜ້າຂອງມື້ຊືນ ມາຢູ່ທາງໜ້າຂອງ 前天ເນາະ, ເຮົາກໍຈະເວົ້າວ່າ 大前天ເນາະ, ແປວ່າສາມມື້ກ່ອນ. ຕໍ່ໄປເນາະ ເຮົາຈະໄປຮຽນຮູ້ຄຳວ່າ ອາທິດນີ້, ອາທິດໜ້າ ແລະ ອາທິດແລ້ວເນາະ, ອາທິດກ່ອນ ເຂົາວ່າຈັ່ງໃດ. ທຳອິດເນາະ ເຮົາຈະໄປຮຽນຮູ້ຄຳວ່າອາທິດນີ້ນຳກັນເນາະ. ຄຳວ່າອາທິດ ຫຼືວ່າສັບດາ ຄລິບກ່ອນອາຈານເຄີຍສອນໄປແລ້ວເນາະ. ຄຳວ່າອາທິດ ຫຼືວ່າສັບດາເນາະ ເຮົາສາມາດເວົ້າໄດ້ສາມແບບນັ້ນເດ 星期 礼拜 ຫຼືວ່າ 周 ກໍໄດ້ຄືກັນເນາະ. ເພາະສະນັ້ນ ຄຳວ່າອາທິດນີ້ເນາະ ເຮົາໃຊ້ຈຸນີ້ມາສະແດງຄືກັນເນາະ. ຄຳວ່າອາທິດນີ້ເນາະ ເຮົາກໍໃຊ້ຄຳວ່າ 这个 这个 ມາຢູ່ທາງໜ້າຂອງ 星期 ຫຼືວ່າ 礼拜 ເຮົາກໍຈະໄດ້ເປັນອາທິດນີ້ເນາະ. 这个星期 ນັ້ນເດ 这个星期 ແປວ່າອາທິດນີ້ 这个礼拜 ກໍຄືອາທິດນີ້ຄືກັນເນາະ. ແລ້ວອາທິດໜ້າ ແລະ ອາທິດກ່ອນວ່າແນວໃດເນາະ? ອາທິດກ່ອນເນາະ ເຮົາມາຮູ້ຈັກຄຳວ່າອາທິດກ່ອນກ່ອນເນາະ. ອາທິດກ່ອນເຮົາຈະມາສະແດງດ້ວຍ 上ເນາະ 上个 上个 上个星期 ນັ້ນເດ 上个礼拜. ແລ້ວອາທິດໜ້າເນາະ ອາທິດໜ້ານີ້ແມ່ນເຮົາໃຊ້ຄຳວ່າ 下个ເນາະ 下个 ຕົວນີ້ມາສະແດງໃຫ້ຮູ້ເນາະ 下个星期 ນັ້ນເດ ອາທິດໜ້າ 下个礼拜 ກໍຄືອາທິດໜ້າຄືກັນເນາະ. ແລ້ວຕໍ່ໄປເນາະ ເຮົາຈະໄປຮຽນຮູ້ການນຳໃຊ້ຂອງ 周ເນາະ. ຄຳວ່າ 周 ກໍຄືສັບດາ ຫຼືວ່າອາທິດຄືກັນເນາະ. ອາທິດນີ້ເຮົາຈະເວົ້າວ່າ 这周ເນາະ. ເຫັນບໍ່? ທຸກຄົນສັງເກດເຫັນບໍ່ວ່າມັນແຕກຕ່າງຈາກການນຳໃຊ້ຂອງ 星期 ຫຼືວ່າ 礼拜ແນວໃດ? ມັນຈະແຕກຕ່າງຢູ່ບ່ອນວ່າ 星期 ຫຼືວ່າ 礼拜 ເຮົາຈະເວົ້າ 这个ເນາະ, ແຕ່ວ່າການນຳໃຊ້ຂອງ 周 ເຮົາຈະບໍ່ມີຄຳວ່າ 个ເນາະ, ເຮົາຈະໃຊ້ແຕ່ 这ຄຳດຽວ 这周 ອາທິດນີ້. ບໍ່ໃຊ້ຄຳວ່າ 这个周ເນາະ, ບໍ່ຖືກແລ້ວນີ້ນັ້ນເນາະ. ອາທິດກ່ອນ ຫຼືວ່າອາທິດໜ້າກໍຄືກັນເນາະ. ອາທິດກ່ອນເຮົາກໍຈະເວົ້າວ່າ 上周 ເຮົາບໍ່ໃຊ້ຄຳວ່າ 上个周ເນາະ, 上周ຈຶ່ງຈະຖືກເນາະ. ຕໍ່ໄປອາທິດໜ້າເນາະ ກໍຈະເວົ້າວ່າ 下周 下周 请你记住. ຕໍ່ໄປເນາະ ເຮົາຈະໄປຮຽນຮູ້ເດືອນນຳກັນເນາະ, ເດືອນນີ້ ເດືອນໜ້າ ແລະ ເດືອນກ່ອນ ຫຼືວ່າເດືອນແລ້ວເນາະ ຈະວ່າຈັ່ງໃດເນາະ. ເຊິ່ງຫຼັກການ ຫຼືວ່າຮູບແບບຂອງມັນກໍຄ່ອນຂ້າງຄືກັນກັບສິ່ງທີ່ເມື່ອກີ້ອາຈານໄດ້ເວົ້າໄປເນາະ, ນັ້ນກໍຄືອາທິດແລ້ວ ອາທິດນີ້ ອາທິດກ່ອນ ເນາະ ອາທິດ ເຮົາເວົ້າວ່າອາທິດແລ້ວ ອາທິດນີ້ ແລ້ວກໍອາທິດໜ້າ ຄ້າຍໆກັນໜ້ອຍໜຶ່ງເນາະ ມາຕ່າງຢູ່ບ່ອນວ່າ ຈາກ 星期 ນີ້ເວົ້າເປັນ 月 ກໍເທົ່ານັ້ນຊື່ໆເນາະ. ເດືອນນີ້ເນາະ ເດືອນນີ້ກໍຈະກາຍເປັນ 这个月 这个月. ເດືອນໜ້າ ເຮົາກໍຈະໃຊ້ຄຳວ່າ 下个 ຄືກັນເນາະ 下个月 下个月. ເດືອນກ່ອນ ຫຼືວ່າເດືອນແລ້ວເນາະ ເຮົາກໍຈະເວົ້າວ່າ 上个月 上个月. ຕໍ່ໄປເນາະ ເຮົາຈະໄປຮຽນຮູ້ກ່ຽວກັບປີນຳກັນເນາະ ປີນີ້ ປີໜ້າ ແລະ ປີກາຍເນາະ. ເຊິ່ງທຳອິດເນາະ ຈັນຈະພາທຸກຄົນນີ້ມາຮຽນຮູ້ຄຳວ່າ ປີກາຍສາກ່ອນເນາະ. ປີກາຍເນາະ ເຮົາກໍຈະເວົ້າວ່າ 去年 去年. ເຊິ່ງຢູ່ໃນນີ້ເນາະ 去 ແປວ່າໄປ ໄປກໍໄດ້ຄືກັນເນາະ ແຕ່ວ່າໃນກໍລະນີນີ້ນີ້ແມ່ນ ເຮົາຈະເວົ້າວ່າຜ່ານໄປເນາະ ເປັນປີທີ່ຜ່ານໄປແລ້ວ ເຮົາກໍຈະເວົ້າວ່າ 去年 ແລ້ວ 年 ແປວ່າປີເນາະ. ແລ້ວຄຳວ່າປີນີ້ ແລະ ປີໜ້າເນາະ ເຮົາຈະໃຊ້ຄ້າຍໆຄືກັນກັບມື້ນີ້ ແລ້ວກໍມື້ອື່ນເນາະ. ຄ້າຍຄືກັນຢູ່ບ່ອນໃດ? ຄ້າຍຄືກັນຢູ່ບ່ອນວ່າ ປີນີ້ ແລະ ມື້ນີ້ເນາະ ເຮົາກໍຈະໃຊ້ 今 ຄຳນີ້ຮ່ວມກັນເນາະ. ມື້ນີ້ວ່າແນວໃດ? 今天 ແມ່ນເດ. ຈາກ 今天 ນີ້ເວົ້າເປັນ 今年 ກໍຄືປີນີ້ເນາະ. 今年 ກໍຄືປີນີ້ເນາະ. ແລ້ວຄຳວ່າປີໜ້າ ແລະ ມື້ອື່ນ ມັນຈະຄ້າຍຄືກັນຢູ່ບ່ອນໃດເນາະ? ມັນຈະຄ້າຍຄືກັນຢູ່ບ່ອນວ່າ ປີໜ້າ ແລະ ມື້ອື່ນ ໃຊ້ຄຳວ່າ 明 ຄຳນີ້ຮ່ວມກັນເນາະ. ມື້ອື່ນ 明天 明天. ປີໜ້າ ເຮົາກໍຈະໃຊ້ 明年 明年 ເຫັນບໍ່? ມັນຈະຄ້າຍຄືກັນຢູ່ບ່ອນ 明 ຕົວນີ້ເນາະ. 好，今天的中文课就到这里，别忘了关注我。好，下个视频见，不见不散，再见。